ດີພີ່ນ້ອງເດີທີ່ຕິດຕາມພີ່ນ້ອງໃນຊີວິດມື້ນີ້ ກັບເລີກຈາກໂຮງຮຽນມາພີ່ນ້ອງ ເຮົາກໍຊິມາຍ່າງຫຼິ້ນແຄມແມ່ນ້ຳພີ່ນ້ອງ. ທາງໜ້າເຮົານີ້ກໍຈະເປັນແຄມແມ່ນ້ຳພີ່ນ້ອງ ເພາະວ່າສະຖານທີ່ນີ້ກໍຖືວ່າເປັນອີກສະຖານທີ່ໜຶ່ງທີ່ເປັນແຫຼ່ງທ່ອງທ່ຽວຂອງເມືອງນີ້ພີ່ນ້ອງເອີຍ ເພາະວ່າມັນຈະເປັນບ່ອນພັກເຊົາ ການຍ່າງຫຼິ້ນຍ່າງຫົວຂອງຄົນຕ່າງແດນພີ່ນ້ອງເອີຍ. ອັນນີ້ກໍຖືວ່າເປັນສະຖານທີ່ທີ່ເຮົາກໍເຄີຍມາຖ່າຍຄລິບຖ່າຍທຳຫຼາຍເທື່ອລະພີ່ນ້ອງ ແຕ່ຫາກມື້ນີ້ເຮົາໄດ້ໄປອ່ານອີກຄອມເມັນໜຶ່ງພີ່ນ້ອງເອີຍ ແລ້ວມີຄອມເມັນໜຶ່ງທີ່ເພິ່ນເມັ້ນມາໄດ້ຖືກໃຈເຮົາຫຼາຍພີ່ນ້ອງເອີຍ ແລ້ວກໍເປັນທີ່ກ່ຽວກັບເຮົາທີ່ຢູ່ອາໄສຢູ່ນີ້ພີ່ນ້ອງ. ດຽວເຮົາຊິອະທິບາຍໃຫ້ຟັງວ່າເປັນຈັ່ງໃດ ຖືວ່າເປັນຄອມເມັນທີ່ຖືກໃຈເຮົາໄດ໋ ຄອມເມັນນີ້ພີ່ນ້ອງ ເພາະວ່າຕາມຄວາມຮູ້ສຶກຂອງເຮົາ ເຮົາກໍຢາກເວົ້າຢູ່ ແຕ່ຫາກແບບບໍ່ມີໃຜມາເມັ້ນຫັ້ນນະ ແຕ່ຫາກມື້ນີ້ມີຜູ້ມາເມັ້ນ ແລ້ວເຮົາກໍຊິເວົ້າໃຫ້ຟັງວ່າແມ່ນແທ້ບໍ່ຕາມທີ່ເພິ່ນເມັ້ນພີ່ນ້ອງ ກໍຖືວ່າແມ່ນພີ່ນ້ອງເອີຍ. ຖ້າຜູ້ໃດຟັງຂ່າວ ຫຼືວ່າມີຂ່າວຢູ່ບ້ານ ກໍຊິໄດ້ເຫັນຂ່າວ ແລ້ວກໍອີ່ຫຍັງຕ່າງໆ ພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ເຮົາກໍຢູ່ແຄມແມ່ນ້ຳພີ່ນ້ອງເອີຍ ເພາະວ່າເຮົາມາຍ່າງຫຼິ້ນພີ່ນ້ອງ. ມື້ນີ້ກໍເປັນມື້ວັນທີ 12 ຂອງເດືອນ 2 ພີ່ນ້ອງ ພໍດີເຮົາກໍເລີຍຖືໂອກາດມາຍ່າງຫຼິ້ນຍ່າງຫົວໜ້ອຍໜຶ່ງພີ່ນ້ອງ ເພາະວ່າອອກຈາກໂຮງຮຽນແລ້ວ ຖືວ່າປອດໂປ່ງຫັ້ນນະ ປອດໂປ່ງສະໝອງ ແລ້ວກໍ ຫຼືວ່າມາຍ່າງຫຼິ້ນ ແລ້ວເຮົາກໍໄປອ່ານ ມີຄອມເມັນໜຶ່ງທີ່ເພິ່ນເມັ້ນມາພີ່ນ້ອງເອີຍ ວ່າຢູ່ຣັດເຊຍ ຖືວ່າໃນຊ່ວງນີ້ເນາະ ກໍມີແຕ່ຂ່າວຫັ້ນນະພີ່ນ້ອງ ເພາະວ່າປະເທດຣັດເຊຍເນາະ ກໍຄືພີ່ນ້ອງໄດ້ເຫັນຂ່າວຂໍ້ມູນຢູ່ທາງບ້ານເນາະ ວ່າຫຼາຍໆປະເທດກໍຊິແບບມາລຸມ ແຕ່ຫາກເຮົາມາຢູ່ນີ້ກໍຖືວ່າເຫັນປະເທດຣັດເຊຍຫັ້ນນະພີ່ນ້ອງ ຖືວ່າມີຄວາມແບບກຸ້ມຕົນເອງ ເພິ່ງຕົນເອງໄດ້ພີ່ນ້ອງ ເຖິງວ່າເພິ່ນຊິຢືນຢູ່ຜູ້ດຽວ ແຕ່ຖືວ່າມາເບິ່ງປັດຈຸບັນແລ້ວ ກໍຄືເຮົາໄດ້ໄປຕະຫຼາດຕະລີ ຖືວ່າເປັນເສດຖະກິດການຄ້າຢູ່ຣັດເຊຍເພິ່ນຍັງຄົງໂຕໄດ້ພີ່ນ້ອງເອີຍ ຖືວ່າສິນຄ້າຢູ່ຣັດເຊຍກໍຍັງດີພີ່ນ້ອງ ໃນຊ່ວງນີ້ເດ້ ດີ ຖືວ່າເປັນເສດຖະກິດທີ່ເປັນຊີ້ນເປັນປານີ້ນະ ກໍຍັງລາຄາບໍ່ແພງພີ່ນ້ອງ. ຖ້າທຽບໃສ່ບ້ານເຮົາເນາະ ເປັນຊີ້ນໝູນີ້ ເຈີຊີ້ນໝູຖືກແຮງພີ່ນ້ອງ ຊີ້ນໝູຢູ່ພີ້ນະ ຖ້າເຮົາຊື້ເປັນຊີ້ນຕິດມັນນີ້ ໂລໜຶ່ງບໍ່ຮອດ 30 ພັນຊ້ຳພີ່ນ້ອງ. ຖ້າເຮົາເອົາຊີ້ນໝູເປັນແບບຄາຕູນໝູຫັ້ນນະ ຈະໂລໜຶ່ງກໍປະມານ 50 ພັນພີ່ນ້ອງ ໂຕທີ່ແພງສຸດລະ ຊີ້ນດີສຸດລະ ຊີ້ນໝູ ຊີ້ນງົວ ຊີ້ນຄວາຍເນາະ ເປັນບ້ານເຮົາກໍໂລເປັນແສນບໍ ແຕ່ຢູ່ຣັດເຊຍບໍ່ໄດ້ຮອດພຸ້ນພີ່ນ້ອງ. ຄືເຮົາໄປຊື້ຊີ້ນທີ່ມັນຕິດມັນ ຫຼືວ່າຊີ້ນຕິດເອັນມີຫຍັງຫັ້ນນະ ຊີ້ນໝຸ່ນວ່າຊັ້ນຊະ ກະໂລປາຍຫາ 2 ໂລຍັງ 400 ຮູເບິນ 400 ຮູເບິນ ກໍບ້ານເຮົາກໍແສນກີບໜຶ່ງພີ່ນ້ອງ ເພາະວ່າ 100 ຮູເບິນຈະຖືກຢູ່ 25 ພັນພີ່ນ້ອງເອີຍ. ຖ້າເປັນເງິນບາດ ເງິນບາດໄທ 100 ຮູເບິນ 100 ຮູເບິນນີ້ມັນຄືເທົ່າໃດ ບໍ່ຮອດ ປະມານ 40 ບາດຫາ 30 ບາດໜຶ່ງພີ່ນ້ອງ 100 ຮູເບິນເດ້. ຖືວ່າຢູ່ຣັດເຊຍຖືວ່າເສດຖະກິດເພິ່ນດີພີ່ນ້ອງເອີຍ ກໍຄືເພິ່ນວ່າແມ່ນຫັ້ນເນາະ ວ່າແຕ່ລະປະເທດກໍມາລຸມໃສ່ຣັດເຊຍ ກໍຖືແມ່ນພີ່ນ້ອງ ແມ່ນຄວາມເພິ່ນໄດ໋ ແຕ່ບ້ານເພິ່ນກໍຖືວ່າຍັງແບບຄົງໂຕພີ່ນ້ອງ ຄືເຮົາໄດ້ມາຖ່າຍໃຫ້ເບິ່ງນີ້ແຫຼະ ກໍຖືວ່າເຮົາໄດ້ ຖ້າຜູ້ໃດຕິດຕາມຊ່ອງກໍຊິເຫັນຫຼາຍແນວພີ່ນ້ອງ ເພາະວ່າຈະເປັນການເສດຖະກິດ ຫຼືວ່າຍິ່ງດີແຮງນ້ຳມັນພີ່ນ້ອງເອີຍ ນ້ຳມັນບ້ານເພິ່ນແຮງຖືກ ຫຼືວ່າຖ້າທຽບໃສ່ແຕ່ກີ້ເດ້ ເບິ່ງເຮົາຊິວ່າແຕ່ກີ້ເຮົາມາເນາະ ໃນປີໜຶ່ງ ປີ 2019 ຫາ 2020 ມານີ້ພີ່ນ້ອງ ຢູ່ຣັດເຊຍຖືວ່າມາທຳອິດນີ້ ເງິນກີບບ້ານເຮົາ 1 ລ້ານນີ້ ສາມາດປ່ຽນເປັນເງິນຣັດເຊຍໄດ້ 7-8 ພັນພີ່ນ້ອງເອີຍ ເງິນ 7-8 ພັນແຕ່ກີ້ມາຊື້ຢູ່ຣັດເຊຍນີ້ໄດ້ບໍ່ຫຼາຍແນວ ມາຕົກຢູ່ປັດຈຸບັນນີ້ພີ່ນ້ອງເອີຍ ໃນປີ 2026 ນີ້ພີ່ນ້ອງເອີຍ ຫາ 25 26 ມານີ້ພີ່ນ້ອງ ເງິນບ້ານເຮົາຖືວ່າລົງຫຼາຍພີ່ນ້ອງເອີຍ ເງິນລາວບ້ານເຮົາ ຖືວ່າດຽວນີ້ເງິນ 1 ລ້ານ 1 ລ້ານເງິນລາວນີ້ ສາມາດປ່ຽນເງິນຣັດເຊຍໄດ້ແຕ່ 3,500 ພີ່ນ້ອງ. ເມື່ອກ່ອນຫັ້ນ 1 ລ້ານເນຍ ປ່ຽນໄດ້ຮອດ 7-8 ພັນພີ່ນ້ອງ. ຖືວ່າມາເບິ່ງເນາະ ຂະໜາດໃນຊ່ວງນີ້ທີ່ເສດຖະກິດ ຫຼືວ່າຂ່າວເນາະທີ່ບໍ່ດີເນາະ ຢູ່ຣັດເຊຍ ກໍຖືວ່າບ້ານເພິ່ນຍັງແບບເພິ່ງຕົວເອງ ກຸ້ມຕົວເອງໄດ້ພີ່ນ້ອງເອີຍ. ຈະເປັນເຂົ້າ ຫຼືເປັນສິນຄ້າອັນໃດຕ່າງໆນີ້ພີ່ນ້ອງ ກໍຍັງຢູ່ໄດ້ສະບາຍພີ່ນ້ອງເອີຍ. ສຳລັບເຮົາມາຢູ່ນີ້ໄດ້ພີ່ນ້ອງ 6 ປີລະພີ່ນ້ອງເອີຍ. ຖືວ່າເຮົາກໍທ່ຽວໄປທ່ຽວມາຈາກບ້ານເຮົາມາຣັດເຊຍພີ່ນ້ອງ ເຮົາກໍທ່ຽວໄປທ່ຽວມາຕະຫຼອດທຸກປີພີ່ນ້ອງເອີຍ. ໃນ 3 ປີຫຼັງມາ ເຮົາກໍເມືອບ້ານຕະຫຼອດພີ່ນ້ອງ ແລ້ວກໍກັບໄປກັບມາຕະຫຼອດ ແລ້ວກໍໄດ້ໄປທ່ຽວທີ່ມີ ບໍ່ແມ່ນໄປທ່ຽວພີ່ນ້ອງ ໄດ້ເດີນທາງໄປເມືອງອີລາກຸດພີ່ນ້ອງເອີຍ. ເມືອງອີລາກຸດຫັ້ນກໍຖືວ່າເປັນເມືອງໜຶ່ງທີ່ໜາວຂະໜາດພີ່ນ້ອງ ເພາະວ່າຕອນທີ່ເຮົາເດີນທາງມາ ໂຄດໜາວເລີຍ. ເຮົາຄິດວ່າຢູ່ຣັດເຊຍໜາວແລ້ວ ເມືອງຈູເມັນນີ້ ເມືອງນັ້ນແຮ່ງໜາວກວ່າ. ແລ້ວກະເພິ່ນກະ ຜູ້ທີ່ເຄີຍມາຮຽນສະໄໝໂຊວຽດຕະກີ້ ເພິ່ນກະເຄີຍຮຽນຢູ່ເມືອງອີຣາກຸດພີ່ນ້ອງ ເພິ່ນກະວ່າ ປ້າ ໜາວ ເພິ່ນວ່າຊັ້ນ ເພິ່ນວ່າ. ກະແມ່ນ ເຮົາໄປເຫັນລະພີ່ນ້ອງ ໜາວ. ແຕ່ຫາກສາຍການບິນບິນໄປໄທຫັ້ນຖືກທີ່ສຸດພີ່ນ້ອງ ບິນຈາກອີຣາກຸດໄປໄທຖືກຂະໜາດ. ແລ້ວກະຖ້ຽວບິນກະສາມຖ້ຽວບິນພີ່ນ້ອງ ບິນໜຶ່ງມື້ຈະມີສາມຖ້ຽວບິນ ສຳລັບຕອນເຮົາມາພີ່ນ້ອງເອີຍ. ເອົາ ສຳລັບມື້ນີ້ພີ່ນ້ອງເອີຍ ເຮົາກະມາເຮັດຄລິບເນາະ ເພາະວ່າມີຄອມເມັນເພິ່ນເມັ້ນມາວ່າຣັດເຊຍກະແມ່ນແທ້ ແມ່ນຄວາມເພິ່ນພີ່ນ້ອງເອີຍ. ສິນຄ້າອາຫານການກິນນີ້ບໍ່ໄດ້ແພງຢູ່ຣັດເຊຍ ຖ້າທຽບໃສ່ບ້ານເຮົາຖືວ່າ ບ້ານເຮົາກໍຍັງຊິແພງກ່ອນບໍ່? ຊີ້ນໝູຢູ່ບ້ານເຮົາແມ່ນໂລໜຶ່ງ 8-90 ພຸ້ນ 1000 ພຸ້ນບໍ່? ແຕ່ຢູ່ຣັດເຊຍນີ້ ໂອ້ ສະບາຍພີ່ນ້ອງເອີຍ. ເຂົ້າຫັ້ນນະພີ່ນ້ອງ ເຂົ້າເຈົ້າທີ່ຖົງໜຶ່ງເນາະ ປະມານ 800 ກຣາມຫາ 1 ກິໂລພີ່ນ້ອງເອີຍ. 1000 ກຣາມກໍຊິໄດ້ 1 ກິໂລເນາະພີ່ນ້ອງ ເພາະວ່າ 800 ກຣາມຫາ 1 ກິໂລຫັ້ນ ກໍມີຕັ້ງແຕ່ 32 ຮູເບິນພີ່ນ້ອງ. ຄືເຮົາໄປຖ່າຍແຕ່ລະຄລິບກໍ ພີ່ນ້ອງກໍຊິໄດ້ເຫັນນຳ. ຖືວ່າເຮົານີ້ຜູ້ໜຶ່ງທີ່ຊື່ນຊົມຣັດເຊຍ ເພາະວ່າໜຶ່ງ ຊື່ນຊົມຍ້ອນຫຍັງ? ໜຶ່ງ ເພິ່ນຢືນຢູ່ຜູ້ດຽວພີ່ນ້ອງເອີຍ ຢືນຢູ່ຄົນດຽວຕໍ່ສູ້ ເພິ່ນກໍຍັງເອົາຕົວເອງລອດພີ່ນ້ອງ. ຄືວ່າໃນຊ່ວງນີ້ກໍຖືວ່າປະຊາຊົນແຮ່ງໄປມາສະດວກພີ່ນ້ອງເອີຍ. ນີ້ເພິ່ນແຮ່ງພັດທະນາແຖວນີ້ນະ ທາງດ້ານຫຼັງເຮົານີ້ພີ່ນ້ອງ ນີ້ ແຖວນີ້ນີ້ ແຕ່ເມື່ອກ່ອນເຮົາມາຢູ່ນີ້ ດ້ານເບື້ອງນັ້ນຫັ້ນຖືວ່າເປັນໝູ່ບ້ານທຳມະດາພີ່ນ້ອງ. ແຖວນີ້ມີແຕ່ໂຮງຈັກໂຮງງານພີ່ນ້ອງ ແຖວນັ້ນນະ. ໃນລະດູແລ້ງນີ້ ແຕ່ລະບ່ອນນີ້ ໃນລະດູໜາວກະຢ່າພີ່ນ້ອງ ເພິ່ນກະຊິພັດທະນາຂະໜາດ. ອັນນີ້ກະຖືວ່າເຮົາເວົ້າໃຫ້ຟັງພີ່ນ້ອງເອີຍ ສຳລັບເຮົາມາຢູ່ນີ້ໂຕຈິງພີ່ນ້ອງເອີຍ ແລ້ວກະກົງກັບຄອມເມັນ ແລ້ວກະວ່າເປັນຈັ່ງໃດກະ ຖ້າມັນຜິດພາດພີ່ນ້ອງ ເຮົາກໍຂໍໂທດຂໍອະໄພເດີ ແຕ່ເຮົາເວົ້າຕາມຄວາມຈິງວ່າເສດຖະກິດຢູ່ຣັດເຊຍຖືວ່າດີພີ່ນ້ອງ ຖືວ່າປະຊາຊົນນີ້ໄປມາສະດວກສະບາຍແຮງພີ່ນ້ອງເອີຍ. ແລ້ວກະເປັນນ້ຳມູກນ້ຳມັນນີ້ແຮງບໍ່ວ່າເລີຍ ນ້ຳມັນນີ້ແຮງຖືກພີ່ນ້ອງເອີຍ ຖືກກວ່າບ້ານເຮົາສອງເທົ່າພີ່ນ້ອງ. ຢູ່ບ້ານເຮົາແມ່ນລິດໜຶ່ງ 20 30 30 ພັນບໍ່ນ້ຳມັນ ຢູ່ນີ້ມີແຕ່ 10 ປາຍພັນພີ່ນ້ອງເອີຍ 10 ປາຍພັນນ້ຳມັນພີ່ນ້ອງ ສຳລັບເມືອງນີ້. ແຕ່ເມືອງນີ້ກໍຖືວ່າເປັນບ່ອນທີ່ຜະລິດນ້ຳມັນຫັ້ນແຫຼະພີ່ນ້ອງ ແຕ່ກໍບໍ່ແມ່ນວ່າເປັນບໍ່ນ້ຳມັນເດ້ ຜະລິດນ້ຳມັນແບບຕົ້ມນ້ຳມັນຫັ້ນນະ ຕົ້ມນ້ຳມັນດິບ ແລ້ວກໍສົ່ງຂາຍພີ່ນ້ອງ. ຫຼືວ່າມີໂຮງງານຫຼາຍໂຮງງານພີ່ນ້ອງ ຢູ່ເມືອງນີ້ໄດ໋ ເມືອງຈູເມັນນີ້ພີ່ນ້ອງເອີຍ. ແລ້ວກໍເສດຖະກິດທີ່ດີອີກເມືອງນີ້ນະພີ່ນ້ອງເອີຍ. ສຳລັບອາຈານເພິ່ນກໍເວົ້າໃຫ້ຟັງວ່າເສດຖະກິດດີ ເປັນເສດຖະກິດອັນດັບ 5 ຂອງປະເທດຣັດເຊຍບໍ ເພິ່ນວ່າພີ່ນ້ອງເອີຍ. ແຕ່ເມືອງນີ້ຫາຜູ້ຄົນບໍ່ຫຼາຍເດີພີ່ນ້ອງເອີຍ ເມືອງນີ້ມີແຕ່ປະຊາກອນມີແຕ່ 7-8 ແສນໜຶ່ງພີ່ນ້ອງເອີຍ ຖືວ່າບໍ່ຫຼາຍພີ່ນ້ອງ. ແຕ່ກໍປະເທດຫັ້ນກວ້າງໃຫຍ່ນີ້ ຄືຈັ່ງຊີ້ ຕອນມີຕຶກແຖວນັ້ນຫັ້ນ ເມື່ອກ່ອນບໍ່ມີເດ້ພີ່ນ້ອງ ຕຶກນະ ຄືນີ້ ຄືເຮົາເຫັນຢູ່ນີ້ ບໍ່ມີ ເມື່ອກ່ອນນະ ເຮົາມານີ້ບໍ່ມີແທ້ໆ ແຕ່ມາດຽວນີ້ນີ້ ບ້ານເພິ່ນແຮ່ງພັດທະນາພີ່ນ້ອງ ຣັດເຊຍ. ເຖິງວ່າໃຜຊິວ່າປະເທດຣັດເຊຍທີ່ພັດທະນາຊ້າກໍບໍ່ວ່າພີ່ນ້ອງ ເພາະວ່າປະເທດເພິ່ນກະ ເພິ່ນບໍ່ໄດ້ແມ່ນແບບວ່າເສດຖະກິດທີ່ອັນໃຫຍ່ໂຕມີຫຍັງ ເພິ່ນກະແບບທຳມະດາຫັ້ນນະພີ່ນ້ອງ ແຕ່ເພິ່ນກະພັດທະນາ ຖືວ່າໃນບ້ານເມືອງເພິ່ນຊິເປັນແນວໃດ ເພິ່ນກະພັດທະນາບໍ່ໄດ້ຢຸດໄດ້ຢ່ອນພີ່ນ້ອງ. ຖືວ່າບ້ານເພິ່ນນີ້ ນັກທ່ອງທ່ຽວນີ້ຊິເຂົ້າມາທ່ຽວຣັດເຊຍນີ້ນ້ອຍພີ່ນ້ອງ. ສາເຮົາມາຢູ່ນີ້ບໍ່ເຄີຍເຫັນຝຣັ່ງຕ່າງປະເທດເຂົ້າມາຈັກເທື່ອພີ່ນ້ອງ ບໍ່ຄືເມືອງລາວກັບເມືອງໄທພີ່ນ້ອງເອີຍ ຍ່າງໄປໃສກະເຮໂລ ເຮໂລຢູ່ພີ່ນ້ອງ. ແຕ່ຢູ່ນີ້ບໍ່ມີ ມີແຕ່ຄົນບ້ານເຮືອນທ່ຽວກັນເອງພີ່ນ້ອງເອີຍ ກັບຄົນທີ່ຢູ່ມົງໂກເລຍບໍ ຊິ ຄາຊັກສະຖານ ຫຼືວ່າຄິລິຊິດສະຖານ ແລ້ວກໍປະເທດອາເຊີໄບຈັນຊິ ແລ້ວກໍປະເທດມີຫຍັງອີກວະ ອັນເຂົາເຈົ້າມັກຕີມວຍຫັ້ນນະ ມັນຊື່ຈື່ຍາກພີ່ນ້ອງ ຄິລິຊິດສະຖານບໍ ມີຫຍັງປະເທດນີ້ແຫຼະ. ກໍຖືວ່າຈະຄ່ອນຂ້າງເຂົາເຈົ້າສ່ວນຫຼາຍຈະເຂົ້າມາເຮັດວຽກເຮັດການພີ່ນ້ອງ ເຂົ້າມາຄ້າມາຂາຍ ແລ້ວກໍເປັນຄົນຊາວຫວຽດນາມ ຈີນ ຈີນກໍບໍ່ຫຼາຍດອກ ແຕ່ກໍມີພີ່ນ້ອງ. ຄືເຮົາໄດ້ມາຢູ່ນີ້ ເຮົາກໍມັກເຮັດແປ້ງນົວ ເຮົາກໍໄດ້ຊື້ເອົານຳເພິ່ນ ພີ່ນ້ອງຊາວຫວຽດນາມພີ່ນ້ອງເອີຍ ໄດ້ສັ່ງເອົາ ເພາະວ່າຢູ່ຕະຫຼາດຫັ້ນບໍ່ຄ່ອຍມີໄດ໋ ໝາກເຜັດແຫ້ງໃຫ້ເຮົາຊື້ກິນນະພີ່ນ້ອງ. ໂອ້ ຖືວ່າມື້ນີ້ອາກາດດີຂະໜາດພີ່ນ້ອງ ນີ້ຫິມະໂປຍເລີຍພີ່ນ້ອງເອີຍ ຖືວ່າອາກາດດີໄດ໋ພີ່ນ້ອງມື້ນີ້ນະ. ແລ້ວເຮົາກໍມາເວົ້າສູ່ຟັງພີ່ນ້ອງເອີຍ ເລົ່າສູ່ຟັງ ແລ້ວກໍໃນຕາງເລີກໂຮງຮຽນພີ່ນ້ອງ ແລ້ວກໍປອດໂປ່ງສະໝອງ ເຮົາມັກມາຍ່າງຢູ່ບ່ອນນີ້ພີ່ນ້ອງ ເພາະວ່າມັນກໍບໍ່ໄດ້ໄກຈາກເຮືອນເຮົາ ແລ້ວກໍເປັນສະຖານທີ່ທີ່ແບບຜູ້ຄົນມາທ່ອງມາທ່ຽວ ມາຍ່າງຫຼິ້ນຍ່າງຫົວ ອອກກຳລັງກາຍພີ່ນ້ອງເອີຍ. ເອົາ ຂອບໃຈເດີພີ່ນ້ອງທີ່ມາຄອມເມັນ ຖ້າຢາກເຫັນອີ່ຫຍັງ ຫຼືວ່າມີຫຍັງ ເຮົາກໍຊິຖ່າຍເບິ່ງພີ່ນ້ອງ ໂດຍຄວາມຈິງຂອງເຮົາ ສຳລັບຢູ່ຣັດເຊຍອາໄສຢູ່ພີ່ນ້ອງເອີຍ. ເອົາ ໄວ້ເຈີກັນໃໝ່ມື້ໜ້າພີ່ນ້ອງ. ສຳລັບມື້ນີ້ ບາຍບາຍ ຂອບໃຈເດີ.